ສະບາຍດີ, ພົບກັບຂ້າພະເຈົ້າ ຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆ ມາເລົ່າໃຫ້ທ່ານຟັງ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ແລະ ທ່ານຍັງສາມາດຄອມເມັນເຂົ້າມາວ່າ ຢາກຈະໃຫ້ເຮົາເລົ່າຕຳນານຫຍັງ ຫຼື ທ່ານຢາກຮູ້ປະຫວັດຫຍັງ ສາມາດຄອມເມັນໃຕ້ຄລິບ. ຕຳນານລາວຈະຫາທຸກຄຳຖາມຂອງທ່ານເທົ່າທີ່ຫາມາໄດ້ ແລ້ວຈະມາເລົ່າໃຫ້ທ່ານໄດ້ຟັງນຳກັນ. ພະຍານາກໃນສາສະໜາ. ພະຍານາກຄືສັດຈຳພວກງູ ອາໄສຢູ່ໃນມະຫາສະໝຸດສີພັນດອນ, ມີລິດຫຼາຍ, ສາມາດຈະນິລະມິດໂຕໃຫ້ເປັນຄົນໄດ້. ເຖິງວ່ານາກຈະນິລະມິດໂຕໃຫ້ເປັນຄົນໄດ້ກໍຈິງ, ແຕ່ລັກສະນະອາການຫ້າຢ່າງທີ່ມີປະຈຳໂຕຢູ່ສະເໝີນັ້ນ ບໍ່ສາມາດຄົງຮ່າງໄວ້ໄດ້ນານ, ບໍ່ນານກໍກັບສະພາບມາເປັນນາກດັ່ງເດີມ ຄື ໃນຂະນະປະຕິສົນທິ, ໃນຂະນະລອກຄາບຢູ່, ໃນຂະນະເສບເມຖຸນກັບນາງນາກ, ໃນຂະນະນອນຫຼັບ, ໃນຂະນະຕາຍ. ລັກສະນະຈຳເພາະທັງຫ້າປະການນີ້, ນາກທັງຫຼາຍເມື່ອແປງກາຍເປັນຄົນ ຫຼື ສັດຊະນິດອື່ນໆແລ້ວ, ບໍ່ຄົງທົນຢູ່ນານ, ກໍຈັກກັບສະພາບເປັນນາກດັ່ງເດີມ. ນາກທັງຫຼາຍມີອາຍຸບໍ່ແນ່ນອນ, ບາງທີກໍອາຍຸສັ້ນ, ບາງທີກໍອາຍຸຍືນ. ພວກທີ່ມີອາຍຸຍືນນັ້ນ, ເຖິງແມ່ນພະພຸດທະເຈົ້າຈະອຸບັດຂຶ້ນມາໃນໂລກເຖິງຫ້າພະອົງກໍຕາມ, ພະຍານາກກໍຄົງມີຢູ່ຕັ້ງແຕ່ພະກຸກກຸສັນໂທ ຈົນເຖິງພະໂຄລົມສຳມາສຳພຸດທະເຈົ້າຂອງເຮົາ. ພະຍານາກກໍຄົງຢູ່ຢ່າງນັ້ນ ເຊັ່ນ ພະຍາກາລະນາກ ມີອາຍຸຕັ້ງແຕ່ພະພຸດທະເຈົ້າກຸສັນໂທ ຈົນເຖິງພະສະມະນະໂຄລົມສຳມາສຳພຸດທະເຈົ້າ ແລະ ຈະມີອາຍຸຕໍ່ໄປຈົນເຖິງພະສີອະລິຍະເມດໄຕສຳມາສຳພຸດທະເຈົ້າ. ໃນເລື່ອງຂອງພະຍານາກມີຂໍ້ຄວນສຶກສາດັ່ງນີ້. ກຳເນີດນາກສີ່ຈຳພວກ. ທີ່ເມືອງສາວັດຖີ, ພະຜູ້ມີພະພາກເຈົ້າໄດ້ຕັດກັບເຫຼົ່າພະພິກຂຸສົງທັງຫຼາຍວ່າ, ກຳເນີດນາກມີສີ່ຈຳພວກຄື ນາກທີ່ເປັນສັງເສທະສະເກີດໃນໄຂ່, ນາກທີ່ເປັນສະລາພຸສະເກີດໃນຄັນ, ນາກທີ່ເປັນສັງເສທະສະເກີດໃນສິ່ງໝັກໝົມ, ນາກທີ່ເປັນອຸປາຕິກເກີດຜຸດຂຶ້ນມາໃຫຍ່ພ້ອມ. ຄວາມປານີດຂອງການກຳເນີດນາກແຕ່ລະຈຳພວກ ໃນນາກສີ່ຈຳພວກນັ້ນ, ນາກທີ່ເປັນສະລາພຸສະ, ສັງເສທະສະ ແລະ ອຸປາຕິກະ ປານີດກວ່ານາກທີ່ເປັນອັນທະສະ. ນາກທີ່ເປັນສັງເສທະສະ ແລະ ອຸປາຕິກະ ປານີດກວ່ານາກທີ່ເປັນອັນທະສະ ແລະ ສະລາພຸສະ. ນາກທີ່ເປັນອຸປາຕິກະ ປານີດກວ່ານາກທີ່ເປັນສະລາພຸສະ ແລະ ສັງເສທະສະ. ແຫຼ່ງຂໍ້ມູນແມ່ນໄດ້ມາຈາກມໍລະດົກລ້ານຊ້າງ ສະມາຄົມຫຼວງພະບາງ ໂດຍນາງ ສາຍວາລິນ ບໍລະວົງ.